ສະບາຍດີທຸກໆຄົນ, ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກກັບຜັກອີ່ຕູນາພີ່ນ້ອງເອີຍ. ນີ້ເດ້ ຊິເປັນລັກສະນະນີ້ແຫຼະ ຕົ້ນຜັກອີ່ຕູນາກໍໄດ້. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີພີ່ນ້ອງເດີ. ຜັກອີ່ຕູນາຊິເກີດນຳທົ່ງໄຮ່ທົ່ງນາເຮົາ ນຳຄັນໄຮ່ຄັນນາ ນຳເດີ່ນໂຄກເດີ່ນອັນນັ້ນ ມັກຢູ່ນຳນ້ຳຈືມເດີພີ່ນ້ອງເດີ. ນີ້ເດ້ ຜັກອີ່ຕູນານີ້ ໃບມັນກໍຊິເປັນລັກສະນະນີ້ ເປັນໃບອິດ ໃບຂາວ ໃບຂຽວ ໃບຂາວຄືຜັກອີ່ຕູເຮົານີ້ລະ. ນີ້ແຫຼະ ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງພີ່ນ້ອງເອີຍ. ຜູ້ໃດທີ່ເປັນວິນເປັນວຽນ ມັກເຈັບຫົວເດີ ເລືອດລົມບໍ່ດີ ເອົາທັງຮາກທັງໃບທັງດອກນີ້ແຫຼະມາຕົ້ມກິນເດີພີ່ນ້ອງເດີ. ນີ້ແຫຼະ ຕົ້ມກິນແຕ່ມັນນີ້ແຫຼະ ກໍດີແຫຼະພີ່ນ້ອງເອີຍ. ຜູ້ໃດທີ່ເປັນກະເພາະ ບາດນີ້ ກະເພາະສຽບຍືງແໜ້ນ ບໍ່ຕຸດບໍ່ຖ່າຍນະພີ່ນ້ອງ ເອົາມາຕົ້ມກິນເດີພີ່ນ້ອງເດີ. ນີ້ແຫຼະ ເອົາຮາກຜັກອີ່ຕູນານີ້ແຫຼະ ເອົາທັງຕົ້ນທັງຮາກນີ້ແຫຼະ ທັງລຳທັງໃບທັງດອກນີ້ແຫຼະ ມາຕົ້ມກິນເດີພີ່ນ້ອງເດີ. ເກີດນຳຫົວໄຮ່ປາຍນາເຮົານີ້ແຫຼະ ຊິກິນແລ້ວຊິຫຶນໆເດີພີ່ນ້ອງເດີ ຊິຫຶນໆແຊ່ໆເດີ ກິນເດີ ຫອມໆເດີພີ່ນ້ອງເດີ. ເອົາມາຕົ້ມມາກິນແລ້ວເດີພີ່ນ້ອງເດີ ຊິດີຊິເຊົາດອກ ເປັນພະຍາດດັ່ງກ່າວຫັ້ນເດີ. ກິນແລ້ວກໍດີກໍເຊົາແຫຼະ ຢ່າເຈັບຢ່າຈົນ ລ່ຳລວຍ ຢູ່ດີມີແຮງກັນເດີພີ່ນ້ອງເດີ. ສາທຸ ຢູ່ດີມີແຮງເດີພີ່ນ້ອງເດີ. ນີ້ແຫຼະ ໃບມັນກໍຊິເປັນຈັ່ງຊີ້ແຫຼະ.